ປະກາດຮັບຮອງເອົາເມືອງປາກຊ່ອງເປັນຫົວໜ່ວຍເຂັ້ມແຂງຮອບດ້ານ. ພິທີປະກາດຮັບຮອງເອົາເມືອງປາກຊ່ອງເປັນຫົວໜ່ວຍເຂັ້ມແຂງຮອບດ້ານ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 22 ພຶດສະພາ 2025 ນີ້ ຢູ່ທີ່ສະໂມສອນຂອງເມືອງປາກຊ່ອງ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສຸປານີ ສິລິປຸນໂຍ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ, ມີທ່ານ ບຸນລິດ ເທບບຸນສູງ ເລຂາຄະນະບໍລິຫານງານພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງຈຳປາສັກ ປະຈຳເຂດເລືອກຕັ້ງເມືອງປາກຊ່ອງ, ມີຄະນະນຳນະຄອນ, ຄະນະນຳເມືອງເກົ້າເມືອງ, ຫົວໜ້າ, ຮອງຫົວໜ້າພະແນກການອ້ອມຂ້າງແຂວງ, ບັນດາທ່ານໃນຄະນະບໍລິຫານງານພັກເມືອງປາກຊ່ອງ, ເລຂາ, ຮອງເລຂາຄະນະພັກຮາກຖານກຸ່ມບ້ານເຂົ້າຮ່ວມ. ໃນພິທີ, ທ່ານ ບຸນລິດ ເທບບຸນສູງ ເລຂາຄະນະບໍລິຫານງານພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງຈຳປາສັກ ປະຈຳເຂດເລືອກຕັ້ງເມືອງປາກຊ່ອງ ຜ່ານບົດລາຍງານການປະເມີນສ້າງເມືອງປາກຊ່ອງເປັນຫົວໜ່ວຍເຂັ້ມແຂງຮອບດ້ານ, ເຊິ່ງພິທີປະກາດຮັບຮອງເມືອງປາກຊ່ອງເປັນຫົວໜ່ວຍເຂັ້ມແຂງຮອບດ້ານ, ເຊິ່ງເມືອງປາກຊ່ອງເປັນເມືອງໜຶ່ງໃນບັນດາເກົ້າເມືອງ ແລະ ໜຶ່ງນະຄອນ ທີ່ຂຶ້ນກັບແຂວງຈຳປາສັກ. ຕັ້ງຢູ່ທິດຕາເວັນອອກຂອງແຂວງ, ຫ່າງຈາກສຳນັກງານປົກຄອງແຂວງ 50 ກິໂລແມັດ, ເຊິ່ງຕັ້ງຢູ່ພູພຽງບໍລິເວນ, ມີເນື້ອທີ່ທັງໝົດ 348,735 ເຮັກຕາ, ປະກອບມີ 88 ບ້ານ, ມີ 17,158 ຄອບຄົວ, ມີ 17,171 ຫຼັງຄາເຮືອນ, ມີພົນລະເມືອງທັງໝົດ 91,297 ຄົນ, ຍິງ 45,391 ຄົນ. ປະກອບດ້ວຍ 19 ຊົນເຜົ່າ, ດຳລົງຊີວິດໃນເຂດຕົວເມືອງ, ໂດຍສືບຕໍ່ປະຕິບັດຕາມທິດນຳຂອງສາມສ້າງ, ໂດຍສະເພາະການຈັດຕັ້ງປະຕິບັດມະຕິ 25/ກມສພ, ຄຳສັ່ງ 34/ນຍ ແລະ ຄຳແນະນຳເລກທີ 05/ພນ ລົງວັນທີ 31 ທັນວາ 2019 ກ່ຽວກັບການສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ ແລະ ສ້າງບ້ານເປັນຫົວໜ່ວຍພັດທະນາ ນັບແຕ່ປີ 2016 ເປັນຕົ້ນມາ. ບັນດາຫ້ອງການ, ກົມກອງອ້ອມຂ້າງເມືອງ ຕະຫຼອດເຖິງອົງການປົກຄອງຂັ້ນບ້ານໃນທົ່ວເມືອງ ໄດ້ເປັນເຈົ້າການສຸມໃສ່ສ້າງບ້ານພັດທະນາໃຫ້ບັນລຸຕາມສີ່ດ້ານ ຢູ່ 68 ບ້ານ. ປະກາດສ້າງເມືອງເຂັ້ມແຂງຮອບດ້ານໃຫ້ໄດ້ຕາມຫ້າດ້ານ. ຜ່ານການປະເມີນຜົນການຈັດຕັ້ງປະຕິບັດຕົວຈິງໃນປີ 2024 ເຫັນວ່າ ເມືອງປາກຊ່ອງສາມາດບັນລຸໄດ້ເປັນຫົວໜ່ວຍເຂັ້ມແຂງຮອບດ້ານ ຕາມມາດຖານເງື່ອນໄຂຂອງສາມສ້າງ. ຈາກນັ້ນ, ທາງພະແນກພາຍໃນແຂວງໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງຈຳປາສັກ ສະບັບເລກທີ 144/ຈຂ.ຈສ ລົງວັນທີ 13 ກຸມພາ 2025 ວ່າດ້ວຍການຮັບຮອງເອົາເມືອງປາກຊ່ອງເປັນຫົວໜ່ວຍເຂັ້ມແຂງຮອບດ້ານ. ໃຫ້ກຽດມອບໃບຢັ້ງຢືນນາມະຍົດເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານແມ່ນ ທ່ານ ສຸປານີ ສິລິປຸນໂຍ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ, ຮັບໂດຍທ່ານ ບຸນລິດ ເທບບຸນສູງ ເລຂາພັກເມືອງປາກຊ່ອງ. ຈາກນີ້, ທ່ານປະທານພ້ອມດ້ວຍການນຳແຂວງ, ນະຄອນ, ເມືອງ ແລະ ຜູ້ເຂົ້າຮ່ວມກໍໄດ້ຮ່ວມກັນເປີດປ້າຍນາມະຍົດເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ, ພ້ອມທັງລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນອີກດ້ວຍ.